ສະບາຍດີພີ່ນ້ອງ, ມື້ນີ້ສາວແນມກໍຊິໄປຫາຢູ່ຫາກິນຄືເກົ່າພີ່ນ້ອງ. ສຽງກໍຊິປ່ຽນແດ່ເດີພີ່ນ້ອງ, ເຈັບຄໍ ເປັນຫວັດ ເປັນຫວັດລົງຄໍ. ອຸປະກອນນີ້ຄືໃຫ້ສາວນ້ອຍພີ່ນ້ອງ. ສາວແນມວ່າຊິໄປຫາຕີນແມງຈັກຈັ່ນ, ຕອນແລກວ່າຊິໄປແຕ່ເຊົ້ານີ້ແຫຼະ ແຕ່ວ່າຄາເກັບຖ່ານ ຄາເກັບຖ່ານຄືເກົ່າ. ແຕ່ຕອນນີ້ຊິໄປຕອນແລງ ຄຶ້ມຝົນພໍດີເລີຍ ພໍດີບໍ່ຮ້ອນແດດພີ່ນ້ອງ. ອຸປະກອນຊິຫາຕີນແມງຈັກຈັ່ນກໍຂາດບໍ່ໄດ້ກໍຄືບັ້ງຕັງພີ່ນ້ອງ ບັ້ງຕັງ. ບັ້ງຕັງນີ້ເຂົາເຈົ້າເຮັດຂາຍຢູ່ເດ້, ແຕ່ວ່າອັນນີ້ສາວແນມມັນເຮັດເອົາເອງ ໄປຫາເຈາະເອົາເອງ. ຕັງສາວແນມກໍຊິປະສົມຂີ້ຍາງ ແລ້ວກໍຢາງ ຢາງເດື່ອ ຢາງໄຮ. ແຕ່ວ່າຊື້ນຳເຂົາເຈົ້າແລ້ວ ຈັກເຂົາປະສົມຢາງອັນຫຍັງທົ່ວທີບ ມັນຊິຂົມ ຂົມເປັນຕາເບື່ອ ຂົມເປັນຕາເບື່ອ. ລາງເທື່ອກໍຮອດບໍ່ຕິດຊ້ຳ ຊື້ມາກໍໄດ້. ຖ້າເຮົາຢາກຮູ້ ຢາກເຊັກວ່າຢາງເຮົາຊິຕິດດີຫຼືບໍ່ເດີ ເຮົາຕ້ອງເອົາຂົມມາກ່ອນພີ່ນ້ອງ ເອົາຂົມມາກ່ອນ. ໂອ້ຍ ກ້ອງຂ້ອຍ ກ້ອງຂ້ອຍສັ່ນ ກ້ອງຂ້ອຍສັ່ນ ລົມ ລົມຕອນນີ້. ເອົາຂົມມາແລ້ວກໍເຮົາກໍຊິດຶງຢາງນີ້ ດຶງເຂົ້າດຶງອອກໃຫ້ມັນມີສຽງເດ້ ໜຽວໆ. ນີ້ ນີ້ ມັນຊິມີສຽງແນວນີ້ ໜຽວຂະໜາດ. ນີ້ ເຮົາກໍຊິເອົາອອກເບິ່ງແບບນີ້ ນີ້ ແບບນີ້ ຖືວ່າຕິດດີຢູ່ຢາງ ຖືວ່າໂອເຄແລ້ວພີ່ນ້ອງ. ເຮົາເຮັດໃຫ້ມັນແຕກໂຕ ມັນໜຽວ. ບາດນີ້ເຮົາກໍຊິເກັບໄວ້ ບາດນີ້ ໄປບາດນີ້. ມາຮອດປ່າແລ້ວ ຈັກແມ່ນສຽງຫຍັງເປັນຫຍັງພີ່ນ້ອງ, ຍົວໆໃນຫູນີ້ຈົນບໍ່ໄດ້ຍິນ. ຫາກຫຼຽວຫາໂຕແມງຈັກຈັ່ນບໍ່ເຫັນຈັກໂຕ, ໄດ້ຍິນແຕ່ສຽງຕອນນີ້. ໄມ້ກໍຍາວແທ້ ນີ້ ໄດ້ເປັນໂຕແມ່ເດ້ໂຕນີ້. ໂອ້ຍ ເສຍຫາຍຢາງຂ້ອຍ ຈີກອອກເລີຍ ຢາງກໍຊິບໍ່ໄດ້ຕິດໂຕມັນ. ອີກຕົວໜຶ່ງບິນໄປທາງພຸ້ນ. ໂອ້ຍ ບໍ່ໄດ້ຊ້ຳ ບິນໄປແລ້ວ ບິນໄປແລ້ວ. ໄມ້ກໍຍາວເກີນ ຊັ້ນກໍຕ່ຳ ນີ້ໆໆໆ ຕ່ຳເຂົ້າໄປຕະກຸດຕະກີເລີຍ. ດຽວໆໆ ອັນນີ້ໃຊ້ໝາກສົ້ມໂກ້ຍ. ສົ້ມໂພຍ ໝາກສົ້ມຂີ້ມ່ອນ. ຕອນຍັງນ້ອຍນະ ສາວແນມກິນແບບນີ້ນະພີ່ນ້ອງ. ຕອນນີ້ບໍ່ຢາກກ້າກິນປານໃດເດ້. ຕອນຍັງນ້ອຍນະກິນຂະໜາດເລີຍ. ຊີມເບິ່ງກ່ອນ. ຊິຫວານໆ ສົ້ມໆ ຄືອະງຸ່ນນີ້ ອະງຸ່ນປ່າ. ບໍ່ຢາກກ້າກິນປານໃດແລ້ວດຽວນີ້. ຕອນຍັງນ້ອຍຄືວ່າແຊບໆ ຫວານດີເດ້. ເບິ່ງຄືເບິ່ງໃບ. ຊ່ວງຍາມຝົນນະໃບງາມໆ ເດ້. ຕອນນີ້ໄດ້ເປັນດອກ ເປັນໝາກມັນ. ມາພໍ້ລະສາວພີ່ນ້ອງ ເພິ່ນມາກ່ອນ. ມາເບິ່ງຂອງເພິ່ນກ່ອນ. ປາໂຕໄດ້ເດ້ຂອງເພິ່ນນະເດ້. ຊິຮ້ອງຍົວໆ ຢູ່. ໜຽວເນາະຊິ ປາ ໄດ້ຢູ່ໄດ ໄດ້ເປັນຮ້ອຍຢູ່ນີ້ນະເອື້ອຍແກ່ນ. ຮອດຢູ່ດອກ. ໄດ້ເປັນຮ້ອຍ ຮ້ອຍກວ່າພຸ້ນລະພີ່ນ້ອງ. ເພິ່ນມາກ່ອນ ມາແຕ່ຕອນກິນເຂົ້າທ່ຽງແລ້ວພຸ້ນ. ເອີ ກິນເຂົ້າທ່ຽງແລ້ວ ແລ້ວກໍມາ. ມາຫາທຸກຄົນ ໄປຂາຍມາແລ້ວກໍໄປຕໍ່. ເອີ ຈົນຄ່ຳແລ້ວເບາະ. ເອີ ຈົນຄ່ຳແລ້ວ ຊິເລາະເມືອແລ້ວບາດນີ້. ຈົນເຂົາຫາອວຍເລາະເມືອ. ເມື່ອຍແລ້ວ ເຈັບແອວແລ້ວ ໄຫວແລ້ວ. ຊິເມືອແລ້ວຍັງນັ່ງເຊົາເມື່ອຍຢູ່ພີ່ນ້ອງ. ເບິ່ງດູແມ່ມືແມ່ ມືຂີ້ສູດຂີ້ຍາງ. ຈົກຈັກຈັ່ນອອກມາໂຊເລີຍ. ບໍ່ໄດ້ຕິດບໍ່ປີກນະ? ບໍ່ໄດ໋. ປີກບໍ່ໄດ້ຕິດນະ ໜຽວໜຶບໜັບເລີຍນະ. ຕິດກັນເປັນນັ້ນເລີຍນະ. ໃສ່ໃບໄມ້ໜ້ອຍຕິ. ໃສ່ໃບໄມ້. ສັງຕິດຫຼາຍອີ່ຫຼີ. ຕອນແລງສຽງບໍ່ຢາກຮ້ອງຫຼາຍເທົ່າຄືນ ຕອນນັ້ນ ຕອນຊ່ວງອັນແດດໆ ອອກ ຕອນຍາມກາງເວັນ ຕອນນັ້ນ ຊ່ວງທ່ຽງນະເນາະ. ຄ່ຳ ຄ່ຳແລ້ວບໍ່ຢາກຮ້ອງ. ຕອນແດດ. ເອີ ຕິດເຕັມເລີຍ. ໄປ. ໂອ້ ຫຼັກໄຫຼເດ້ແມ່ ຫຼັກໄຫຼເດ້. ມີແຕ່ໃບໄມ້ແທ້. ໂອ້ ເຕັມເບິດຄືອັນ. ເປັນຜູ້ ໂອ້ ຢາງມັນຕິດ. ເອົ້າ. ຜູ້ພີ່ນ້ອງເຂົາເຈົ້າກໍມາແຕ່ຕີນແມງຈັກຈັ່ນຄືກັນເດ້ນະ ກຳລັງຊິພາກັນເມືອ. ມາຕັ້ງແຕ່ທ່ຽງພຸ້ນເພິ່ນວ່າ ຈົນຄ່ຳແລ້ວດຽວນີ້. ບັດນີ້ກໍຊິພາກັນຍ່າງເມືອແລ້ວບັດນີ້ພີ່ນ້ອງ. ກໍບໍ່ໄດ້ໄກດອກຈາກເຮືອນ ປ່າໃກ້ໆ ບ້ານນີ້ໂຕນີ້. ຄ່ຳແລ້ວ ຄ່ຳແລ້ວກໍຍັງແດດຢູ່ເນາະ. ເມືອຫາໜຶ້ງເຂົ້າໜຶ້ງນ້ຳຊະກ່ອນ. ຮ້ອນຂະໜາດເລີຍ. ປ້າດ ໃຫ້ອີ່ແມ່ໄດ້ຫຼາຍອັນນີ້. ສັງຕິດແລ້ວນະ. ເອົາໃສ່ກັນແລ້ວບໍ່? ເຮົາອັນ ເຮົາໄປໄດ້ບໍ່ຫຼາຍຊ້ຳ. ປາດ ໂອ້ໂຫ ໄປນຳຫຼັງເດ້. ໄດ້ພໍກິນ ໄດ້ພໍກິນແລງ. ມື້ແລງເຮັດແນວໃດກິນຄະແມ່? ກ້ອຍບໍ່? ກ້ອຍ. ເບິ່ງ ເບິ່ງ ເບິ່ງ. ຂົ້ວແລ້ວກໍກ້ອຍ. ເອົາເບິ່ງແມ່ອີ.